ບາຍດີ, ພົບກັບຂ້າພະເຈົ້າ ວິໄລຄຳ ວິດາຈິດ ໃນຊ່ອງຢູທູບ NVS Channel ລາວ ໃນສະໂລແກນ ຮູ້ຈັກໄອທີວັນລະໜ້ອຍເນາະ. ຂ້າພະເຈົ້າຈະມາແນະນຳວິທີສະໝັກຈີເມວ, ສະນັ້ນ ເຮົາຈະໄປເບິ່ງວິທີສະໝັກພ້ອມໆກັນເນາະ. ທີ່ບຣາວເຊີໃດບຣາວເຊີໜຶ່ງ ຈະໄປກູເກີນໂຄຣມກໍໄດ້ເນາະ. ໃຫ້ທ່ານພິມໄປວ່າ ສະໝັກ ຫຼືວ່າສະໝັກຈີເມວ. ພິມໄປວ່າສະໝັກຈີເມວເນາະ ແລະ ເລື່ອນລົງມາບ່ອນວ່າສ້າງບັນຊີຈີເມວ ແລ້ວກະຈີເມວຄວາມຊ່ວຍເຫຼືອເນາະ, ຄລິກເຂົ້າໄປເລີຍໜຶ່ງຄັ້ງ. ພວກທ່ານຈະເຫັນໂຕສີໜັງສືສີແດງໆນີ້ເນາະ, ຄຳວ່າສ້າງບັນຊີ, ຄລິກເຂົ້າໄປເລີຍ. ໜ້ານີ້ໃຫ້ທ່ານກອກຊື່ຂອງທ່ານໄປເນາະ, ຊິໃສ່ຊື່ແທ້ຫຼືຊື່ຫຍັງກໍສຸດແລ້ວແຕ່ເນາະ. ຂ້າພະເຈົ້າຂໍແນະນຳໃຫ້ໃສ່ຊື່ແທ້ເລີຍເນາະ, ຄືຂ້າພະເຈົ້າຊື່ວິໄລຄຳ, ຂ້າພະເຈົ້າຈະໃສ່ຊື່ຫຼິ້ນເລີຍ, ຊື່ຄຳລ້າໆເນາະ. ນາມສະກຸນຂໍຫຍໍ້ເນາະ VDC. ໂຕນີ້ແມ່ນທ່ານຈະໄດ້ກຽມຈົດມາ ຫຼືວ່າຈົດມາເປັນຕາມໃຈຂອງທ່ານເນາະ, ທ່ານຊິໃສ່ຊື່ແນວໃດກໍໄດ້, ມັນເປັນໄຟລ໌ ເປັນຈີເມວຂອງທ່ານນັ້ນແຫຼະເນາະ. ໃນນີ້ຂ້າພະເຈົ້າຈະຂໍພິມເປັນ N, ຂ້າພະເຈົ້າຢູ່ຊ່ອງ NVS ເນາະ, ຂ້າພະເຈົ້າກໍຂຽນ NVS Channel Channel ລາວ ໃສ່ຕົວເລກເຂົ້າໄປແດ່ 2019 ເນາະ. ສ່ວນລະຫັດຜ່ານ, ລະຫັດຜ່ານໃສ່ກໍຕ້ອງໃສ່ ບໍ່ໃຫ້ຫຼຸດແປດໂຕເນາະ, ຂອງໃຜຂອງມັນເນາະ, ລະຫັດຜ່ານນີ້ແລ້ວແຕ່ມັກ. ຂ້າພະເຈົ້າຂໍໃສ່ ແຕ່ທ່ານຕ້ອງຈົດໄວ້ເນາະ ເພື່ອຄວາມບໍ່ໃຫ້ລືມວ່າຂ້າງໜ້າພວກເຮົາຈະໄປໃສ່ລະຫັດຜ່ານຂອງຕົວເອງ. ຢືນຢັນລະຫັດຜ່ານກໍຂຽນຄືເກົ່າ N S 2. ຫຼັງຈາກນັ້ນໃຫ້ທ່ານຄລິກຖັດໄປ. ຕອນນີ້ລະບົບມັນວ່າໃຫ້ທ່ານໃສ່ຕົວອັກສອນ A ຮອດ Z ເນາະ, ຕົວເລກອີກ. ຂ້າພະເຈົ້າຂໍປ່ຽນແປງຕົວນີ້ໃໝ່ເນາະ, ນີ້ໃສ່ອີກ ລາວ A ທ່ານດອດເນາະ, ຂ້າພະເຈົ້າໄປຕື່ມດອດໃສ່ຕົວໜຶ່ງ. ນີ້ F ໂອ້ ຂໍໂທດເນາະ, ເພິ່ນບໍ່ໃຫ້ໃສ່ຕົວພາສາລາວ, ສະນັ້ນເຮົາລຶບພາສາລາວອອກເນາະ, ຈະໄດ້ ໂອເຄເນາະ, ກົດຖັດໄປໃໝ່. ບັນຊີນີ້ຜ່ານເນາະ, ສະນັ້ນຈະເຫັນທຸງຊາດລາວຢູ່ນີ້, ເຮົາໃສ່ໝາຍເລກຂອງເຮົາເລີຍ. ໝາຍເລກຕົວນີ້ແມ່ນເພິ່ນຈະສົ່ງລະຫັດມາໃຫ້ເນາະ, ຈະຕ້ອງແມ່ນໝາຍເລກທີ່ເຮົາໃຊ້ຢູ່ ຫຼືວ່າທີ່ເຮົາມີຢູ່ວ່າຊັ້ນຊະ. ໃສ່ໄປເລີຍ 20 ເນາະ, 20 020 ເຮົາເອົາແຕ່ 20 ຕັດ 0 ອອກເນາະ, 29808598. ອັນນີ້ແມ່ນເບີໂທລະສັບທີ່ຂ້າພະເຈົ້າໃຊ້ຢູ່ເນາະ. ທີ່ຢູ່ອີເມວສຳລອງແມ່ນຕົວນີ້ບໍ່ບັງຄັບເນາະ, ມີກໍໃສ່ ບໍ່ມີກໍບໍ່ໃສ່ເນາະ. ວັນເດືອນປີເກີດຕົວນີ້ຊິໃສ່ແທ້ ໃຫ້ພວກທ່ານໃສ່ວັນເດືອນປີເກີດຂອງທ່ານເຂົ້າໄປເລີຍເນາະ. ຂ້າພະເຈົ້າເກີດ 14 ກໍລະກະດາຄົມເນາະ. ເປັນເພດ ລະບຸເພດ ເພດຊາຍ. ເມື່ອທ່ານກອກຮຽບຮ້ອຍແລ້ວ ທ່ານກໍກົດຖັດໄປເລີຍ. ຫຼັງຈາກນັ້ນເພິ່ນຈະວ່າມັນຈະສົ່ງລະຫັດຫົກຕົວຫຼັກ ຫົກຫຼັກມາໃຫ້ເນາະ, ກໍໃຫ້ທ່ານ ກົດສົ່ງໄປເລີຍ. ຫຼັງຈາກນັ້ນເຮົາກໍມາຖ້າເປີດເບິ່ງທີ່ວ່າເພິ່ນສົ່ງລະຫັດມາໃຫ້ເຮົາເນາະ, ເປີດໄປເບິ່ງເນາະ. ລະຫັດຂອງເຮົາຄື G780687 ເນາະ. ຫຼັງຈາກນັ້ນເຮົາກໍມາກອກໃສ່ G78 ຂ້າພະເຈົ້າລືມ ຂໍເບິ່ງໃໝ່ເນາະ 780687 780687 ເນາະ. ກົດຢືນຢັນ ຢືນຢັນອີເມວຂອງທ່ານເນາະ. ໂຕນີ້ໝາຍຄວາມວ່າ ໃຊ້ໝາຍເລກໂທລະສັບໃຫ້ເປັນປະໂຫຍດເພີ່ມຂຶ້ນ. ທ່ານຈະກົດຂ້າມໄປເລີຍກໍໄດ້ ຫຼືວ່າໂອເຄໃຊ້ເລີຍກໍໄດ້ເນາະ. ຂ້າພະເຈົ້າຂໍກົດໃຊ້ເລີຍຊະ. ໂອເຄເນາະ ມາຮອດໜ້ານີ້ ໝາຍຄວາມວ່າ Gmail ຂອງເຮົາໄດ້ຮັບການຢືນຢັນຮຽບຮ້ອຍແລ້ວເນາະ. ອັນນີ້ແມ່ນເງື່ອນໄຂຂອງທາງຄວາມເປັນ ກຳນົດຄວາມເປັນສ່ວນຕົວລະຫວ່າງເຮົາກັບອັນບໍລິສັດ gmail.com ເນາະ. ຊັ້ນກົດຢືນຢັນໄປ ກົດຍອມຮັບເນາະ. ລໍຖ້າໃຫ້ລະບົບມັນປະມວນຜົນເນາະ. ຈະເຫັນວ່າ ຍິນດີຕ້ອນຮັບຄຸນຄຳ BDC ເນາະ. ໝາຍຄວາມວ່າ ຄັນມາເຫັນໜ້ານີ້ ໝາຍຄວາມວ່າການສະໝັກ Gmail ຂອງເຮົາແມ່ນຮຽບຮ້ອຍແລ້ວເນາະ. Gmail ນີ້ເຮົາຈະນຳໄປໃຊ້ໃນການສະໝັກເຂົ້າໃນເວັບຕ່າງໆ ບໍ່ວ່າຈະເປັນ Facebook ບໍ່ ຈະເປັນເລື່ອງຂອງເວັບຫາເງິນອອນລາຍ ເລື່ອງຂອງການກົດໄປໃຊ້ສະໝັກໃນການສ້າງວີຊາ ໄປໃຊ້ສະໝັກໃນການສ້າງອີຫຍັງ BCL1 ໃນທະນາຄານການຄ້າຕ່າງປະເທດຂອງເຮົານີ້ແຫຼະເນາະ ຫຼາຍໆຢ່າງ ໄປໃຊ້ສະໝັກ ໄປໃຊ້ໃນການນຳຫາໂທລະສັບກໍໄດ້ເນາະ. Gmail ນີ້ມີປະໂຫຍດຫຼາຍຢ່າງເນາະ. ສະນັ້ນ ຂ້າພະເຈົ້າຂໍຈົບຄລິບນີ້ພຽງເທົ່ານີ້ເນາະ. ຫວັງວ່າທ່ານຈະກົດໄລ ກົດ Subscribe ຫຼືວ່າກົດຕິດຕາມໃຫ້ຂ້າພະເຈົ້າແດ່ເນາະ ເພື່ອເປັນກຳລັງໃຈໃນຄລິບວິດີໂອຕໍ່ໄປເນາະ. ຖ້າທ່ານໃດມີຂໍ້ຂ້ອງໃຈກໍຂໍໃຫ້ຄອມເມັນດ້ານລ່າງໃຕ້ຄລິບນີ້ເນາະ. ຂ້າພະເຈົ້າຈະຍິນດີທີ່ສຸດ ແລະກໍດີໃຈທີ່ສຸດທີ່ຈະໄດ້ອ່ານຄອມເມັນຂອງພວກທ່ານ ພໍ່ແມ່ພີ່ນ້ອງຊາວລາວເຮົາ.